ນະຄອນຫຼວງວຽງຈັນ ແລະ ແຂວງວຽງຈັນ ພົບປະເຮັດວຽກເພື່ອເສີມສ້າງຄວາມຮ່ວມມືຮອບດ້ານ. ໃນວັນທີ 22 ເມສາ 2026 ທີ່ສຳນັກງານປົກຄອງນະຄອນຫຼວງວຽງຈັນ ໄດ້ມີກອງປະຊຸມພົບປະເຮັດວຽກຄັ້ງສຳຄັນ ລະຫວ່າງຄະນະຜູ້ນຳນະຄອນຫຼວງວຽງຈັນ ແລະ ຄະນະຜູ້ນຳແຂວງວຽງຈັນ ໂດຍການເປັນປະທານຮ່ວມຂອງທ່ານ ອາດສະພັງທອງ ສີພັນດອນ ກຳມະການສູນກາງພັກ, ເລຂາຄະນະບໍລິຫານງານພັກນະຄອນຫຼວງວຽງຈັນ, ປະທານສະພາປະຊາຊົນນະຄອນຫຼວງວຽງຈັນ ແລະ ທ່ານ ພູທະນູເພັດ ໄຊສົມບັດ ກຳມະການສູນກາງພັກ, ເລຂາຄະນະບໍລິຫານງານພັກແຂວງ, ປະທານສະພາປະຊາຊົນແຂວງວຽງຈັນ ພ້ອມດ້ວຍຄະນະການນຳນະຄອນຫຼວງ, ແຂວງ, ບັນດາຄະນະພະແນກການ ແລະ ພາກສ່ວນກ່ຽວຂ້ອງຂອງທັງສອງທ້ອງຖິ່ນເຂົ້າຮ່ວມ. ໃນກອງປະຊຸມ, ທ່ານ ອາດສະພັງທອງ ສີພັນດອນ ກ່າວວ່າ, ກອງປະຊຸມຄັ້ງນີ້ຖືເປັນຂີດໝາຍທີ່ມີຄວາມໝາຍສຳຄັນ, ທັງເປັນຂີດໝາຍແຫ່ງການຮ່ວມມືທາງດ້ານບຸກຄະລາກອນ ແລະ ການພັດທະນາເສດຖະກິດສັງຄົມ ລະຫວ່າງນະຄອນຫຼວງວຽງຈັນ ແລະ ແຂວງວຽງຈັນ ໃຫ້ມີການພັດທະນາໄປພ້ອມໆກັນ. ນະຄອນຫຼວງວຽງຈັນ ມີເມືອງຕິດກັບບັນດາເມືອງຂອງແຂວງວຽງຈັນສາມເມືອງ, ມີ 22 ບ້ານ ຄື ເມືອງສັງທອງສາມບ້ານ, ເມືອງນາຊາຍທອງແປດບ້ານ ແລະ ເມືອງໄຊທານີ 11 ບ້ານ. ໂດຍລວມແລ້ວ, ປະຊາຊົນທັງສອງແຂວງມີມູນເຊື້ອການໄປມາຫາສູ່, ມີການພົວພັນດ້ານວຽກງານ ປກສ ປກສ, ວຽກງານການຄ້າ, ການລົງທຶນ, ການທ່ອງທ່ຽວ, ດ້ານວຽກງານກໍ່ສ້າງຮາກຖານການເມືອງ, ວຽກງານພັດທະນາຊົນນະບົດ, ແກ້ໄຂຄວາມທຸກຍາກ, ວຽກງານສາມສ້າງເຊິ່ງກັນແລະກັນ. ພະນັກງານລະດັບຕ່າງໆ ຂັ້ນນະຄອນຫຼວງ ແລະ ແຂວງວຽງຈັນ ກະເຄີຍມີການພົບປະແລກປ່ຽນບົດຮຽນນຳກັນໃນໄລຍະທີ່ຜ່ານມາ. ພ້ອມກັນນີ້, ທ່ານ ອາດສະພັງທອງ ສີພັນດອນ ຍັງໄດ້ນຳສະເໜີຈຸດພິເສດທາງດ້ານວຽກ ປກສ ປກສ, ວຽກພັກພະນັກງານ ແລະ ວຽກພັດທະນາເສດຖະກິດສັງຄົມຂອງນະຄອນຫຼວງວຽງຈັນ 2026 ຫາ 2030 ໂດຍສັງເຂບ ຕໍ່ບັນດາທ່ານທີ່ເຂົ້າຮ່ວມກອງປະຊຸມໄດ້ຮັບຊາບ. ຈາກນັ້ນ, ທັງສອງຝ່າຍກໍໄດ້ແລກປ່ຽນຄຳຄິດເຫັນເຊິ່ງກັນແລະກັນ ເພື່ອເປັນການເສີມຂະຫຍາຍສາຍພົວພັນມິດຕະພາບ ແລະ ການຮ່ວມມືລະຫວ່າງນະຄອນຫຼວງວຽງຈັນກັບແຂວງວຽງຈັນ ໃຫ້ມີຄວາມແໜ້ນແຟ້ນ, ທັງເປັນການສ້າງຄວາມເຂັ້ມແຂງໃຫ້ແກ່ອົງການປົກຄອງຂັ້ນທ້ອງຖິ່ນ. ໃນໂອກາດດັ່ງກ່າວ, ສອງຝ່າຍໄດ້ລົງນາມບົດບັນທຶກການຮ່ວມມືຈຳນວນສາມສະບັບ ຄື ໜຶ່ງ ບົດບັນທຶກການຮ່ວມມືລະຫວ່າງຄະນະບໍລິຫານງານພັກນະຄອນຫຼວງວຽງຈັນ ແລະ ຄະນະບໍລິຫານງານພັກແຂວງວຽງຈັນ, ລົງນາມໂດຍທ່ານເລຂາຄະນະບໍລິຫານງານພັກນະຄອນຫຼວງວຽງຈັນ ແລະ ທ່ານເລຂາຄະນະບໍລິຫານງານພັກແຂວງວຽງຈັນ. ສອງ ບົດບັນທຶກການຮ່ວມມືລະຫວ່າງສະພາປະຊາຊົນນະຄອນຫຼວງວຽງຈັນ ແລະ ສະພາປະຊາຊົນແຂວງວຽງຈັນ ໄລຍະປີ 2026 ເຖິງ 2030 ລົງນາມໂດຍປະທານສະພາປະຊາຊົນນະຄອນຫຼວງວຽງຈັນ ແລະ ປະທານສະພາປະຊາຊົນແຂວງວຽງຈັນ. ແລະ ສາມ ບົດບັນທຶກການຮ່ວມມືລະຫວ່າງຄະນະກຳມະການປົກຄອງນະຄອນຫຼວງວຽງຈັນ ແລະ ຄະນະກຳມະການປົກຄອງແຂວງວຽງຈັນ ລົງນາມໂດຍປະທານຄະນະກຳມະການປົກຄອງນະຄອນຫຼວງວຽງຈັນ ແລະ ປະທານຄະນະກຳມະການປົກຄອງແຂວງວຽງຈັນ.